ທາງນີ້ຕໍ່ບໍ່ທຸກຄົນ? ທາງໜ້າເຂົາເຈົ້າເອີ້ນຫຍັງເກາະ ຕູບເມືອງສັງທອງ. ດຽວໄປເບິ່ງເນາະ ຝົນມັນໜ້າຈະບໍ່ຕົກດອກ. ເຮົາໄດ້ມາຮອດພີ້ແລ້ວກໍໄດ້ພາເບິ່ງເລີຍຊະ. ເຂດເມືອງສັງທອງ ຕູບເມືອງສັງທອງ. ໂອ້ ເຂົາເຈົ້າຍ່າງຂຶ້ນຫຼາຍເນາະ ໂງ່ຫີນຫຼາຍເນາະ ເປັນລານຫີນ ໄມ້ງາມ ສວນເຂົາເຈົ້າ ເຂົາເຈົ້າເອີ້ນຕູບເມືອງສັງທອງ ວ່າຢູ່ເຂດທາງໜ້າເຮົາ. ມາເບິ່ງເຂດນີ້ມີການປ່ຽນແປງແບບໃດ ລະບໍ່ໄດ້ມາດົນເຕີບ. ເຈົ້າເມືອຖິ້ມແຖວນີ້ຫຼາຍ. ໂອ້ ຂີ້ເຫຍື້ອຫຍັງມາຖິ້ມຢູ່ນີ້ຫຼາຍແທ້. ພໍ່ຄ້າແມ່ຄ້າເດີ ເບິ່ງຢາງ ເບິ່ງຢາງ. ຂ້າງໜ້ານີ້ຂຶ້ນກັບບ້ານຫຍັງນະ? ດຽວເບິ່ງກ່ອນ. ຂ້າງຫຼັງເຮົາບ້ານຫ້ວຍຫ້ອມ. ໂອ້ ນີ້ເປັນສວນອາຫານ. ໂອ້ ຄົນມາຫຼາຍເນາະ ເບິ່ງລົດຈອດຢູ່. ຄົນມາຫຼາຍ ສວນອາຫານ. ນີ້ເປັນນ້ຳໂຂງ. ໂອ້ ຕົ້ນຕູບນີ້ງາມຫຼາຍ. ດຽວນີ້ເຂົາເຈົ້າຕິດດິນໃຫ້ເຊົ່າຢູ່ 10 ເຮັກຕາ. ຢູ່ໃນນ້ຳຂອງ. ໂອ້ ເຮົາບໍ່ໄດ້ອອກມາແບບນີ້ດົນເຕີບ. ໄປໄຊຍະບູລີນີ້ ໄປທາງໜ້າເຮົາເລີຍທຸກຄົນ ຮອດພຸ້ນເລີຍ ລຽບແຄມຂອງໄປ. ລົດນັກທ່ອງທ່ຽວ. ບໍລິສັດຈີນ. ເບື້ອງນັ້ນປ່າຫຼາຍ ເຂດປ່າກໍມີ ເຂດ ໂອເຄ ລົດບັນທຸກນະ ລົດນັກທ່ອງທ່ຽວ ບ້ານໄຊ. ຕົ້ນອັນນີ້ຕົ້ນຢາງພາລາເຂົາເປັນອັນນີ້ແນ່ເນາະ ແມ່ນ ບໍ່ແນ່ໃຈ. ຕູບເມືອງສັງທອງ ເຂົາເອີ້ນວ່າຫຍັງວ່າ ອັນນ່າ ຖ້ຳອັນນັ້ນຢູ່ໄກຕິເນາະ ມື້ໜ້າຈຶ່ງໄປ. ຖ້ຳມັນເຂົາເຈົ້າເປັນກະແສ ມີນ້ຳມີຫຍັງ ຕ້ອງໄດ້ຊື້ນ້ຳມັນສະກົວໄປອີກເດ້ ເອົາລົດຈັກໄປ ໄກເຕີບ. ໂອ້ ນີ້ເຂົາເຈົ້າລ້ຽງງົວລ້ຽງຄວາຍ. ອກມານອກເມືອງ ປະມານນີ້ແຫຼະທຸກຄົນ ອອກຈາກນອກເມືອງນະຄອນຫຼວງວຽງຈັນ ແຕ່ກະຍັງຂຶ້ນກັບນະຄອນຫຼວງຢູ່ ເພາະວ່າມັນຈະເປັນເຂດເມືອງສັງທອງ. ຢູ່ແຖວທາງໜ້າມັນທຸກໂຕ. ເປັນບໍລິສັດເຂົາເຈົ້າ. ໜ້າຈະຢູ່ທາງໜ້ານີ້ແຫຼະ. ອັນນີ້ງາມເລີຍ ເຂົາເຈົ້າປູກດອກໄມ້ໃສ່ສວນເຂົາເຈົ້າ ເປັນສວນອາຫານ ຮ້ານອາຫານ ເປັນຕູບເປັນຕູບ ເຈົ້າເຮັດຢູ່ກາງນະຄອນນີ້ເນາະ. ໂອ້ ບັ້ງໄຟ ເຂົາເຈົ້າເອົາໄປໃສ່ ໄປຈູດເດ້ ລົດວີໂກ້ຕາມບັ້ງໄຟ ມີບຸນບັ້ງໄຟ. ເຊົ້າຂາຍເລີຍ. ເຂດນີ້ເລີ່ມມີຕູບ ຮ້ານອາຫານແບບນີ້ແລ້ວເດ້ ຮ້ານອາຫານ. ໂອ້ ເປັນຣີສອດສ່ວນຕົວຂອງເຂົາເດ້. ເຂົາເຈົ້າໃຫ້ເຊົ່າໃຫ້ຂາຍກໍຫຼາຍຢູ່ ທຸກຄົນ ຕິດປ້າຍຂາຍ. ໜ້າຈະແມ່ນເຂດທາງໜ້າຮ້ານອາຫານ. ໂອ້ ຕົງນີ້ສວຍ. ໂຕນີ້ບ່ອນເຮົາຢູ່ນີ້ບໍ່ແນ່ໃຈວ່າຂຶ້ນກັບອັນນ່າ ຍັງໜ້າຈະແມ່ນເມືອງສີໂຄດຢູ່ບໍ່? ແຕ່ເຂດທາງໜ້າເຮົາໄປພຸ້ນລະຈຶ່ງຈະເປັນເມືອງສັງທອງ. ເຮົາມຸ່ງໜ້າໄປເຊື່ອມຕໍ່ລະຫວ່າງເມືອງສີໂຄດຕະບອງ ເຊື່ອມຫາເມືອງສັງທອງ ຕອນເຮົາໄປ. ໂອ້ ທາງນີ້ມີທົ່ງນາຢູ່ນະ. ມີງົວມີຄວາຍຢູ່ແບບນີ້ເນາະ ຄິດຮອດບ້ານນາເຮົາເລີຍ ທຳມະຊາດບ້ານນາເຮົາເລີຍ. ນີ້ເຂດທາງໜ້າທຸກຄົນ ຮ້ານອາຫານໜ້າຈະແມ່ນລະ ແມ່ນ ຫຼືວ່າຍັງເປັນໝູ່ບ້ານກ່ອນ. ໂອ້ ລົດແລ່ນໄວຂະໜາດ. ສ່ວນຫຼາຍຢູ່ເຮືອນຢູ່ນີ້ເຂົາເຈົ້າຈະມີຮ້ານຄ້າຮ້ານຫຍັງຢູ່ໜ້າເຮືອນເນາະ. ເປັນຫຍັງນີ້ ເປັນວັດ ເປັນວັດ. ໂອ້ ຢູ່ແວ່ວັດແລ້ວຈຶ່ງອອກໄປພຸ້ນເນາະ ໄປກ່ອນເນາະ. ຮ້ານເຝີຮ້ານຫຍັງຫຼາຍ. ໂອ້ ຕົ້ນມະຂາມ ໃບຂຽວເຮືອນເລີຍ ຍັງເປັນບ້ານຄົນຢູ່. ອດເຂດອັນນ່າ ຕູບເນາະ. ໂອ້ ເຢັນດີ. ໝາກມ່ວງ ທັງຕົ້ນຢູ່ທາງເທິງທາງລຸ່ມຂາຍ. ມັນຍັງເປັນເມືອງສີໂຄດຕະບອງຢູ່ເດີທຸກຄົນ. ເພິ່ນຂຽນປ້າຍ. ໂອ້ຍ ມີວັດຢູ່ໃນ ເຂົ້າໄປໃນ. ບ້ານອ່າງໃຫຍ່ເນາະ. ໂອ້ ທຳມະຊາດ. ບ້ານອ່າງໃຫຍ່ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ນີ້ເປັນເຂົາເຮັດນາ ຕົງຂ້າມ. ໂອ້ ຕົ້ນມະຂາມຕົ້ນນີ້. ໂອ້ ເພິ່ນປິດຕູວັດ. ປິດປະຕູ. ປິດປະຕູວັດ. ເອະ ທຳມະດາບໍ່ປິດນະເນາະ ວັດເນາະ. ເພິ່ນປິດຕູໄວ້ ບໍ່ມີຈົວຢູ່. ຕົ້ນໄມ້ໄຜ່. ອ່າງໃຫຍ່ຮ່ອມສາມ ເຮົາເຂົ້າໄປເມື່ອກີ້. ຍັງຂຶ້ນກັບເມືອງສີໂຄດຕະບອງຢູ່. ເຂົາເຈົ້າຂີ່ລົດນະ ໄປຫຼາຍໆ ບໍ່ແນ່ໃຈວ່າເຂົາໄປຫຼິ້ນຢູ່ໃສເນາະ. ເບິ່ງນ້ຳມັນເຮົາເດີ ບໍ່ໄດ້ກັບເຂົ້າຮອດເຮືອນ. ວັດກັບໃຫ້ເຕີມກໍໄດ້ ນ້ຳມັນກໍລົງແລ້ວ ນ້ຳມັນກໍໄດ້ລົງຫຼາຍເຕີບແລ້ວ ຫວັງວ່າຈະລົງເລື້ອຍໆເນາະ. ອອກມານອກເລີຍນີ້ ຊຸ່ມຫູຊຸ່ມຕາດີທຸກຄົນເອີຍ. ທຳມະຊາດເມືອງລາວບ້ານເຮົາ ນີ້ເປັນໂຮງງານເຂົາເຈົ້າຕິ. ອາຫານຕາມສັ່ງນີ້ຫຼາຍ ຕາມແຄມທາງເລີຍ. ຮ້ານໃດອັນນ່າດັງໆເລີຍ ມັນຄົນເຕັມ. ຮ້ານໃດແຊບຫັ້ນແຫຼະ ເວົ້າໄປເລີຍ ຮ້ານໃດແຊບກໍຄົນຫຼາຍ. ເຈົ້າລ້ຽງ ເນັ້ນເບິ່ງບັນຍາກາດສົດທຸກຄົນເນາະ. ທາງໂຄງການກະສິກວິຖີ. ເປັນບ້ານສວນ ເຈົ້າຄືມາຫຼາຍ ເປັນຄົນທ່ອງທ່ຽວເດ້. ໂອ້ ມືເຮົານີ້ດຳເລີຍ ບໍ່ໄດ້ໃສ່ຖົງມື. ຄ່ອຍໆໄປ ຈອດ. ນີ້ແຖວໜ້າໜ້າຈະແມ່ນລະ. ໂອ້ ຊອຍຕົວນີ້ງາມເລີຍ ເຫັນວິວຢູ່ທາງໜ້າ. ແມ່ນລະ ເມືອງຊອຍຢູ່ທາງໜ້າ ແມ່ນເຂດອັນນ່າ ສວນຕູບເມືອງສັງທອງນີ້ລະ ຕາມເບິ່ງ. ຊາວເມືອງສັງທອງຍິນດີຕ້ອນຮັບ. ນີ້ທຸກຄົນ ເຂດທາງໜ້ານີ້ແຫຼະເດ້ ຕົວເມືອງສັງທອງ. ໂອ້ ຝັ່ງໄທເບື້ອງໜ້າເພິ່ນເຮັດກັນເຈື່ອນເນາະ. ທາງລົດ ເຫັນລົດແລ່ນຫຼາຍຢູ່ເດ້ເບື້ອງນັ້ນ ຝັ່ງໄທ. ເຫັນເຂດຕູບເມືອງສັງທອງ ອັນນີ້ທຸກຄົນ ຢູ່ເບື້ອງອັນນ່າ ຊ້າຍມືເຮົານີ້. ຮ້ານລຽນຮ້ານ ຮ້ານລຽນຮ້ານເນາະ. ໂອ້ ຫຼາຍ. ໄປມາຕະຫຼອດ ມາຕະຫຼອດ. ເປັນຮ້ານ ເປັນຮ້ານ. ຍາວສຸດແຖວນີ້ແລ້ວ. ໂອ້ ຍັງຍາວບໍ່? ກຸ້ງເຕັ້ນກໍມີ. ວນສາລີແຖວນີ້ ເອົາມາຂາຍຢູ່ແຄມທາງນີ້. ເຮົາຊິໄປທາງໜ້ານີ້ ແລ້ວຈຶ່ງລ້ຽວກັບ. ສາລີ ໂອ້ ທາງໃນມີຄວາຍ ມຸ່ງໜ້າເມືອງສັງທອງ. ໂອ້ ຮ້ອນ ຮ້ອນ. ໂອ້ ນີ້ປູກດອກໄມ້ງາມ ອອກດອກງາມເລີຍ. ບ້ານສຳພັນນາ. ໂອ້ ຈອດບົນຕົ້ນສັນຊາງ ຮ້ອນໆ. ໂອ້ ອອກມາເຂດນີ້ເຂົາເຈົ້າເຮັດສວນຫຼາຍ. ໂອ້ ຮ້ອນຫຼາຍ. ຂາຍດິນ. ໂອ້ ຮ້ອນ. ລ້ຽວກັບມາເລີຍທຸກຄົນ. ຍາວສົມຄວນທຸກຄົນ ຄລິບນີ້ເນາະ. ລ້ຽວກັບມາທຸກຄົນ ໄປເຂດ ເຂົາເຈົ້າເຮັດສວນສ່ວນຫຼາຍ ຕົ້ນໄມ້. ຍ່າງໄປອັນນັ້ນ ໄປຫຼິ້ນເມືອງສັງທອງ ໄປຫຼິ້ນເທດສະບານເມືອງພຸ້ນ. ເບິ່ງວ່າຄັນເຮົາໄປນີ້ມັນໄກເຕີບ ສັງທອງ ກວ່າຊິຮອດໃນເມືອງນະ. ປິດລົດກ່ອນ. ຢູ່ແຖວນີ້ເລີຍ ເມືອງສັງທອງ. ຕຳແໜ່ງເຮົາຢູ່ນີ້ຕອນນີ້ ສວນປ່າແສງທອງ ສຳພັນນາທາງໜ້າ. ເຂດບ້ານ 4 ນາທີ. ແຖວນີ້ບ້ານເຮືອນຫຼາຍເນາະ. ໄປເບິ່ງອີກຈັກໜ້ອຍໜຶ່ງເນາະທຸກຄົນເນາະ. ໂອ້ ໃນເມືອງ ໂອ້ ໄກສົມຄວນມາ ກາຍເຂດອັນນ່າ ໂຕເມືອງມາເນາະ ມາເລາະເບິ່ງທາງນີ້ເລີຍ ເພື່ອຍັງ ຄືຝົນຊິຕົກນີ້ແຫຼະທຸກຄົນເອີຍ ຟ້າບົດແລ້ວບາດນີ້ ຟ້າບົດນີ້ເຢັນດີ. ເຂດທາງໜ້າບ້ານເຮືອນຊຸມຊົນຫຼາຍ ບ້ານເຮືອນ. ໂອ້ ເຂດນີ້ບ້ານເຮືອນຫຼາຍ. ແບບນີ້ໄປຮອດໄຊຍະ ໄປທາງນັ້ນພຸ້ນລະ. ໂອ້ ກັບແລ້ວທຸກຄົນເອີຍເນາະ. ໂອ້ ມີໃຜເຮັດສວນເນາະແຖວນີ້. ໄກສົມຄວນ. ວິວຕອນກັບນີ້ປະມານນີ້ແຫຼະ. ວັງແກ້ງໝໍ້ ບ້ານເຮືອນເຂົາເຈົ້າເຂດນີ້ ເລື່ອງຄືກັນ ຂາຍເຄື່ອງຂາຍຂອງ. ຈັກໜ້ອຍຈຶ່ງບັນທຶກຕໍ່ທຸກຄົນເອີຍ ຍາວສົມຄວນ. ເຂດນີ້ເປັນເຂດປູກນັ້ນລະ. ເປັນຈຸດ ເປັນຈຸດຢູ່ໃນ ຮ້ານກໍປິດ. ຕູບເປັນຕູບອັນນີ້ ຫຼາຍ. ໂຄກເຄກອີ່ຫຍັງກໍດີ. ຢູ່ສະຖານີໄຟຟ້າ ເຂົາເຈົ້າໜ້າຈະຫຼາຍຢູ່ ເປັນບາງຮ້ານ ບາງຮ້ານເຂົາເຈົ້າກໍເປັນລູກຄ້າເຂົາເຈົ້າ. ແມ່ແພງ ວຽງປຸ້ນ ເສັ້ນ ຮ້ານກໍຍັງ ເຂດສູດເມືອງສັງທອງ. ນີ້ກໍມີແລັບ ນີ້ມີຕູ້ ໂອ້ ແກລັມ ຕູ້ແກລັມນີ້ເນາະ ແກລັມເຢັນໆເນາະ ມີຕັກເດີ ເຈາະເທົ່າໃດ ເຈາະນ້ອຍ ເຈາະໃຫຍ່. ໂອ້ ຮ້ອນເນາະ ເຂດຕູ້ປະມານນີ້ເດີທຸກຄົນເດີ ໄປກິນແກລັມກ່ອນ ເຊົາຮ້ອນເບິ່ງແລ້ວຈຶ່ງໄປຕໍ່. ມີແບບໃດແດ່? 15,000 20,000. ເອົາ 15 ກໍໄດ້. ໃສ່ເຂົ້າບໍ່? ເຂົ້າໜຽວໃບເຕີຍເອົາ. ໃສ່ເຂົ້າ ໃສ່ເຂົ້າແປວ່າຫຍັງ? ນ້ຳໝໍ ນ້ຳໝໍ ໃສ່ນ້ຳໝໍແລ້ວ. ເຂົ້າໜຽວໃບເຕີຍ ເຂົ້າໜຽວໃບເຕີຍ ແຊບ. ໂອນມີຕິ? ບໍ່ມີໂອນອະ? ຜູ້ດຽວບໍ່? ເອົານຳຮ້ານເຂົານີ້ກໍໄດ້ບໍ່? ໂອ້ ມີຢູ່ຕິ. ໂອ້ ເຂົ້າໜຽວໃບເຕີຍ. ໂອ້ ບໍ່ຄົບລະເງິນສົດນີ້ 15 ລະ. ບໍ່ມີຄົນໃນວັນກຳມະກອນນີ້ ບໍ່ມີຄົນ. ນີ້ຫຼາຍຄົນກໍຫຼາຍ ມາຫຼິ້ນວະ. ມັນນີ້ເດ້ ມັນແພງ ມາທີ່ລະ 50,000 12 ທີ່ນີ້ກໍ 500,000 ແລ້ວເຈົ້າ. 14 ໂອ້ ພໍດີເລີຍ ພໍດີເລີຍ ໃຈ ໂອ້ຍ ຮອດບໍ່? ເອົາເງິນໜ້ອຍບໍ່? ດຽວຈັກ 50 ເດ້. ໂອ້ ມານັ່ງກິນ ໄປບ້ານດຽວເບິດເນາະ ຂອງແຂງຂອງຍາວມາ ເຂົາອອກ ຂອງສົດໆເນາະ ຂອງມັນບໍ່ ນອນວັນສັນຂາແລ້ວ ເກັບຈາກຕົ້ນສົດໆເລີຍ ມີທັງຍາວ ທັງດຳ ທັງແຫຼ. ວັດກໍບໍ່ມີຄົນລົງໄປກໍໄດ້ ຮອດມານາກໍໄດ້. ໂອ້ ມານັ່ງເປັນຊຸດກ່ອນ. ໂອ້ ເບິ່ງທາງນີ້ ປະໂທ້ ຫາດຕາດເນາະ ເບິ່ງນັ້ນ ຝັ່ງໄທລົດແລ່ນວນໆໆ. ໂອ້ ນັ່ງກິນແກລັມຕົວໜຶ່ງກ່ອນ. ໄຟກອງເຫຼືອຈັກເປີເຊັນ ມາທ່ຽວ 32 ເປີເຊັນ. ພັກຜ່ອນໜ້ອຍໜຶ່ງກ່ອນ. ໂອ້ ມາໄກສຸດ ເຮົາຊື້ອັນນີ້ກິນ. ເຂົ້າໜຽວໃບເຕີຍ ບໍ່ເລາະແມ່ນບໍ່? ມາວັນຫຍັງຄົນຫຼາຍ? ເສົາອາທິດວ່າຄົນຫຼາຍ. ທີ່ໃສ? ແຖວນີ້ນະ ຕູບນີ້ນະ. ມີຄົນມື້ນີ້ ຕູ້ມັນເຕັມເບິດແລ້ວມື້ນີ້. ແມ່ນບໍ່? ມັນທຳມັນໄປມີຄົນໃນເມືອງນີ້ ມັນແຮງງານຕົວວັນກຳມະກອນ ເພິ່ນບໍ່ມີ ຄືວັນສິນມັນຫຍັງ ເຂົາບໍ່ ມື້ດຽວເນາະ ເຂົາໄວ້ອື່ນໄປວຽກນີ້ ວັນເສົາວັນອາທິດ. ມາຄ້າກາງຄືນ ຄ້າຂາຍ. ມາເຖິງໝູ່ສອງໝູ່ ມີຄົນກະໜີ. ທາງນັ້ນເປັນຝັ່ງໄທແລ້ວເດ້ເນາະ. ເອີ ຝັ່ງໄທແລ້ວກໍເຫັນ ກໍເຫັນງາມນີ້ ກໍປ່ຽນເຂົາ. ບ້ານເຮົາບໍ່ໂອເຄ. ລົດເຂົາເຈົ້າກໍທ່ຽວຫຼາຍເບິ່ງ. ງາມ ມ່ວງອີ່ຫຍັງ ມ່ວງເຂື່ອນຫ້ວຍນະ. ເລີ່ມນ້ຳຂຸ່ນແລ້ວ ນ້ຳຂຸ່ນເປັນເຂົ້າ. ໂອ້ ແມງຮີນຫຼາຍ ຕອມກ້ອງ. ໂອ້ ຄົນ ມີຄົນມານັ້ນນະ. ໂອ້ ຄົນເລີ່ມມາແລ້ວເບິ່ງ. ກໍເລີ່ມຂຶ້ນເປັນຫາ. ປີ້ງແມ່ນຫຍັງ? ໄກ່ ເອັນງົວກໍມີຫວາ? ອັນນີ້ໝູ ປີ້ງບໍ່ໄດ້ ມັນອັນນັ້ນ ມັນເປັນໄຂ່. ອໍ ອັນນີ້ໄມ້ເທົ່າໃດ? 5000. ອໍ ເອັນໝູ. ເດ ຊຸມມັນສຸກແລ້ວກໍມີ. ອັນນີ້ໄຕກັບຫົວໃຈ. ອໍ ອັນນີ້ໄມ້ເທົ່າໃດນີ້? ອັນນີ້ໄມ້ລະ 5000 ຄືກັນ. ລອງສອງໄມ້ນີ້ ສຸກແລ້ວບໍ່ນີ້? ສຸກແລ້ວ. ລວດນ້ຳແຈ່ວເລີຍ. ບໍ່ມີແຈ່ວເດີ ຂໍໂທດ. ບໍ່ມີເລີຍ. ໂດຍ. ເປັບຊີກໍມີບໍ່? ມີ. ມັກຕຸກໃຫຍ່ຕຸກນ້ອຍ. ຖືກໄດ້ ໂອ້ ມີນ້ຳລາຍ ເປັບຊີເນາະ ເປັບຊີສະປອນເຊີດີຢູ່ ເປັບຊີກໍໄດ້. ໂອນ ປີ້ງລູກ ໂອນບໍ່? ແມ່ນ. ເອີ ອັນນີ້ 10000 ອັນນີ້ 15 25. ຕິດຂຶ້ນມາ. 25,000. ໃຈລະ. ຊື້ມາກິນເນາະ. ອັນນັ້ນກໍມີຕຸ ມີຕຳ ມີຫຍັງລຽນໄປພຸ້ນ. ຊື້ປີ້ງມານັ່ງກິນ. ປີ້ງເດີໄກ່ ຫົວໃຈໄກ່ ເຢັນດີ ບັນຍາກາດ ຄົນບໍ່ຫຼາຍປານໃດ ຕູບ ເຂດຕູບເມືອງສັງທອງ. ແຕ່ກ່ອນ ໂອ້ ຄົນຫຼາຍ ມື້ນີ້ວັນກຳມະກອນ ບໍ່ເຫັນຄົນ ຄົນບໍ່ຫຼາຍ. ໂອ້ ມີຕົ້ນໄຜ່. ຄົນເລີ່ມມາຫຼາຍແລ້ວ ຄົນກໍເລີ່ມມາ ໄປ ເຮົາກັບແລ້ວ. ໂອ້ ເບິ່ງເຕີບ. ອັນນີ້ຊອດທາງນີ້ໄປ. ໂອ້ ຮ້ອນສົມຄວນທຸກຄົນເອີຍ ຟ້າອາກາດເນາະ. ໂອ້ ທີ່ນີ້ກໍມີຄົນຫຼາຍຢູ່ ມີຢູ່ ພໍມີຢູ່. ໂອ້ ຕົວນີ້ຄັກ ນອນພ້ອມເລີຍ ຕົວນີ້ມີຕັ່ງໃຫ້ເລືອກຫຼາຍແບບ. ເຂດໂຕເມືອງສັງທອງ ເຂົາເຮັດສວນນີ້ ເຮັດກັນຢູ່ ໄປກັບທຸກຄົນ. ເອົາ ຄລິບນີ້ປະມານນີ້ເນາະ ຂອບໃຈທຸກທ່ານທີ່ເຂົ້າຮັບຊົມທຸກຄົນ. ເອົາໄວ້ພົບກັນໃໝ່ໃນຄລິບຖັດໄປ. ສະບາຍດີ. ຮ້ານຊິກ້າເຊັນສິບ ວ່າຈະທ່ຽວລຸ່ມຫ້ວຍບຸນ ໄກລົງໄປ ນີ້ຫາກະເປີດໃໝ່. ໂອ້ ທາງໜ້ານີ້ກະຄົນມາຫຼາຍເດ້ ລົດເຂົາເຈົ້າຈອດກັນເຕັມ. ດຽວລົງເບິ່ງອັນນີ້. ໂອ້ ສວນຕົວທາງໜ້ານີ້ຄົນຫຼາຍເວີຍ ລົດຈອດເຕັມເລີຍ ລົດໃຫຍ່. ລົດຈອດເຕັມ ໃຫຍ່ເດ້ ຄົນມາຫຼາຍ. ໂອ້ ເຂົາເຈົ້າມີລົດອັນນີ້ຮັບສົ່ງ ຄົນຫຼາຍ. ຄົນສາມຟ້າພ້ອມ. ໂອ້ ຕົວນີ້ຄົນຫຼາຍ ຄົນມາຫຼາຍເບິ່ງລົດນີ້. ບາດບ່ອນຕູບເພິ່ນ ເຂົາເຈົ້າບໍ່ໄປຮອດເນາະ ເຂົາເຈົ້າຢູ່ພີ້ໝົດ. ທ້ອງຟ້ານີ້ ຕອນເຮົາໄປເມື່ອກີ້ນີ້ຄືຝົນຊິຕົກເດ້ ວັດຫ້ວຍຫ້ອມເນາະ ເຂດນີ້ ທີ່ເມື່ອກີ້ເຮົາເຂົ້າໄປວັດຂອງມາ. ວັດອັນນ່າ ຖ້ຳຜານີ້ ຄົນກໍຊິມາຫຼາຍແລ້ວຕອນນີ້. ກີ້ນີ້ຍັງບໍ່ຫຼາຍປານໃດ ຍັງເຊົາຢູ່. ລົດແລ່ນລົງໄປເດີ. ຊ້າງຢູ່ພຸ້ນ ແວ່ເກືອແວ່ຫຍັງໄດ້. ແວ່ຊ້າງຢູ່ ແວ່ເບິ່ງ ໂຕໃຫຍ່ເນາະ. ເຂົາເຈົ້າ ໂອ້ ເຂົ້າໃຈຢູ່ ຊື້ຢູ່ນີ້ແຫຼະ. ຢູ່ໃກ້ກັບວັດຈຳພະ ຄັນນັ້ນມາແຕ່ນະຄອນຫຼວງ ວັດຈຳພະຢູ່ນັ້ນ. ຖ່າຍຮູບແລ້ວກໍຖ່າຍ ປະມານນີ້ແຫຼະທຸກຄົນ. ສວນຕົວນີ້ບໍ່ຫຼາຍປານໃດເນາະ. ເອົາແກ້ວລົງໄປເບິ່ງອັນກ່ອນທີ່ ອັນນັ້ນເປັນວັດ. ດົນໆໄດ້ມາເນາະ ເລາະເບິ່ງ. ນີ້ເປັນສວນອາຫານ. ໂອ້ ເຂົາເຈົ້າລ້ຽງງົວ. ໂອ້ ແທ້ເດ້ ເຂົາເຈົ້າ. ໂອ້ ກອງຕົ້ນໄມ້ອັນ ນີ້ເປັນສວນອາຫານເຂົາເຈົ້າ. ເຈົ້າມາກິນນີ້. ນີ້ເປັນອັນຢູ່ໂຕເທິງ. ໄດ້ມາແລ້ວເລາະເບິ່ງ. ໂອ້ ຍາວສົມຄວນເດີທຸກຄົນ ໃນແຕ່ລະຄລິບຂອງເຮົາມື້ນີ້ ເຮັດເປັນສອງຄລິບນີ້ແຫຼະ ສອງສາມຄລິບນີ້ແຫຼະ. ກັບຄືນເຂົ້າໃນເມືອງແລ້ວບັດນີ້. ເຂດ ອັນນ່າ ເຂົ້າລ້ຽວ ຈຸດພັກລົດ 1 ກິໂລ. ເຈົ້າກິນ ກິນຄືເກົ່າເດີ. ລົດເຂົ້າ. ຮັລໂຫຼ ອັນນີ້ກໍ ຮັລໂຫຼ ຕໍ່ໄປຕໍ່ 50 ກິໂລ. ໂອ້ 100,000 ເຮົາໃສ່ນ້ຳມັນມື້ນີ້. ເມືອງເທວະດາ ແມ່ນບ້ານໜອງ ຍ້ອນບ້ານໜອງເທວະດາ ບ້ານໜອງດາ ເດີ ໄປແລ້ວ. ຂາຍຜັກຂາຍໜໍ່ໄມ້ ຂາຍໜໍ່ໄມ້. ໂອ້ ມີເຮືອນງາມ. ອັນນີ້ຕ້ອງກຽມຂອງ ມີບ່ອນຮົ່ມ. ບ້ານໜອງດາ ບ້ານໜອງເທວະດາ. ແດດຮ້ອນຈົນລາຍຕາ. ໂອ້ ທາງໜ້າງາມເວີຍ ຕົ້ນໄມ້ ມີດອກຟາງແດງ. ເຈົ້າຂາຍໝາກກ້ຽງ. ຂ້າມໄປຫຼາຍເດ້ມື້ນີ້ ລົດນີ້ ລົດມາຈອດນີ້ຫຼາຍເລີຍ. ມື້ລະວັນສິນ ຄົນຂ້າມໄປຫຼາຍ. ລົດເຂົາເຈົ້າມາຈອດຂ້າມຢູ່ນີ້ໄປ. ໂອ້ ຫຼາຍລົດມາຈອດຂ້າມ ມີເຮືອບໍລິການຂ້າມຟາກໄປ. ໂອ້ ຮ້ອນຂະໜາດນີ້ເລີຍ. ຈະມີເຮືອສຳລານຂີ່ຢູ່. ຂີ່ລ່ອງເຮືອ ຟັງເພງ ກິນເບຍ ຮ້ອງເພງໄປນຳ ຄາຣາໂອເກະ ຄາຣາໂອເກະ ກໍວ່າກັນໄປນະ. ດົງມີຕົ້ນໄມ້. ອໍ ໄປນັ່ງເຊົາຢູ່ດົງ. ໂອ້ ລືມຊື້ນ້ຳມາກິນ. ໂຄດຮ້ອນເລີຍ. ອັນນີ້ບໍ່ມີນ້ຳ. ໂອ້ ໜ້ານີ້ໜ້າໃຈເນາະ. ແມ່ນບໍ່ແມ່ນ ແມ່ນ ຮ້ານຂາຍຂີ້ໜ້ອຍຢາ ມັນຊິຊື້ນ້ຳແລ້ວໄປນັ່ງຫຼິ້ນຊົມວິວ ນັ່ງພັກຜ່ອນຫຼິ້ນແຄມຂອງ. ລົດຈັກໄວລຸ້ນນະ ໄປໜ້າ Hello. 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 ຊື້ນີ້ເລີຍ. ຈໍເທົ່າໃດ? ຈໍໜຶ່ງເທົ່າໃດ? ຈໍໜຶ່ງ. ນ້ຳອ້ອຍ ນ້ຳອ້ອຍ. ຮ້ອນ ຮ້ອນຈຶ້ມໆເລີຍ. ຊື້ນ້ຳອ້ອຍແລ້ວໄປທາງສົ້ນແຄມຂອງ. ຮະ? ແມ່ນ ເອົາຈອງໜຶ່ງ. ພຸ້ນທີ່ແມ່ເຈົ້າຂ້າມທາງມາພຸ້ນບໍ? ເກັ່ງແທ້ເວີຍ ຂາຍນ້ຳອ້ອຍກໍເປັນເວີຍ. ແມ່ໄປໃສຊັ້ນນະລູກ? ອ້າຍໂອນເດີ ໂອນຈ່າຍ. ອັດບໍ່ໄດ້ຫວາ? ຮະ? ອັດບໍ່ໄດ້. ນີ້ເຮົາໄປ ອີແມ່ ແມ່ນວນ ຊິໃສ່ໂຕຫຍັງ? ເບີຫຍັງ? ເອີ ຊິໃສ່ເບີຫຍັງ? ເຂົ້າອະ. ເອົາແມ່. ຝາໃຫຍ່ຊິບໍ? ຄືບໍ່ຮ້ອງແມ່ຊັ້ນນະ? ຮ້ອງແລ້ວເດ້. ອຸ້ຍ ແມ່ຊິໃສ່ເບີຫຍັງ? ຮ້ອນກໍຮ້ອນ ໃສ່ເບີຫຍັງ? ລູກເທື່ອນັ້ນແຫຼະ. ໂອ້ຍ ໂອ້ຍ ຢາກເກັບໄກ່ເດ້. ຈ້າ. ປາບໍ່ຖືກ ສອງອັນ. ອີແມ່ ອີແມ່ຊິເອົາໂຕຫຍັງ? ມີສີເປັນໄຂ່ໆ ອີ່ຫຍັງກໍໄດ້. ເອີ ໂຕນີ້ກໍໄດ້ ໂຕນີ້ກໍໄດ້ດິ. ໂອເຄ ໂອເຄ. ແມ່ ຈະຊື້ໃຫ້ແມ່ກິນບໍ່? ຮະ? ຢ່າມັນ ບໍ່ເຂົ້າກໍຢ່າມັນ ເອົາມົບໆ ແລ້ວກໍແລ້ວ. ໂອນເອົາເລີຍ. 37. ໃສ່ເບີຫຍັງ? ໃສ່ເບີຫຍັງ? 15. ໂອນແລ້ວ. ໂອເຄ. ໄປ ໄປນັ່ງຢູ່ທາງແຄມຂອງຈຸດໜຶ່ງ ເອົາຮ້ອນທຸກຄົນ ຊື້ນ້ຳອ້ອຍ. ມື້ນີ້ກໍໝົດງົບຢູ່ຫຼາຍເຕີບເດ້. ໃສ່ໄວ້ມັນຮົ່ມ. ໂອ້ ນັ້ນເຂົາເຈົ້າຫາປາຢູ່. ໂອ້ ນີ້ເປັນເຮືອນເຂົາເຈົ້າ. ໂອ້ ມັນຮົ່ມຢູ່. ທາງຫຼັງເຮົາພຸ້ນນະເປັນຮົ່ມຫຼາຍ. ນີ້ແບບເຂົາສ້າງໄວ້ແບບນີ້ກໍໄດ້. ຕອນນັ້ນໄປນີ້ບໍ່ໄດ້ ເຂົາເຈົ້າຍັງບໍ່ຖົມຕໍ່ມາເດ້. ຂ້າງໜ້າເຮົານີ້ເຂົາເຈົ້າກໍຈະກຳລັງຈະແປງໃຫ້ມັນໄປຕໍ່ດຽວໃສ່ຕົວນັ້ນພຸ້ນແຫຼະ ຕາມເບິ່ງ ແຕ່ວ່າຍັງມີບ່ອນທາງໜ້າຍັງໄປ ຍັງບໍ່ທັນແປງເທື່ອ. ໂອ້ ນີ້ແຖວນີ້ມີຕົ້ນໄມ້ຫຼາຍ ເສົາຮົ່ມຢູ່ແຖວນີ້. ໂອ້ ນີ້ເປັນສວນເຂົາເຈົ້າເດ້ຢູ່ໃນ. ໂອ້ໂຫ. ບ້ານສວນເນາະ. ມີບ່ອນເປັນນັ່ງຕິ. ເຈົ້າອ້ອມອັນນີ້ແມ່ນ ມີບ່ອນເປັນນັ່ງ. ລຸ່ມນີ້ ໂອເຄ ນີ້ແຫຼະ. ໂອ້ໂຫ ໂອ້ ແມ່ນລຸງນັ່ງເຊົາແດດລົມ. ໂອ້ ໄກສົມຄວນເນາະ ຈາກບ້ານອັນນັ້ນພຸ້ນມາ. ມາ ມານັ່ງເຊົາຮົ່ມຢູ່ນີ້ ເບິ່ງນ້ຳໄຫຼ ຊື້ນ້ຳອ້ອຍ 15,000 ກີບ. ໂອ້ ຫວານຢູ່. ໂອ້ ນີ້ໝາກເດືອຍ. ມາແລ້ວທຸກຄົນ ລົງໄປທາງເຂດສວນເຈົ້າໃນວົງຄືເກົ່າ. ເລາະເປັນເລາະມື້ນີ້ ລົດເລາະ. ບ້ານສີບຸນເຮືອງທ່າ. ເຮົາເລາະຕອນແລງມັນຈະມືດເນາະ ຕອນສວຍນີ້ແຈ້ງດີ ອາກາດ ບັນຍາກາດນະ. ອງໝົດ ກໍເຕີມລົງ. ສຽບສາຍຊາດໃສ່ໄປນຳເລີຍ. ເລາະລົງໄປຈົນຮອດເຂດສວນເຈົ້າອະນຸວົງພຸ້ນ. ຄວາມສວຍເປັນແບບໃດ? ເຮົາສ່ວນຫຼາຍເຮົາມາແຕ່ຕອນແລງເດ້. ໄປຕໍ່. ລົດບໍ່ທ່ຽວຫຼາຍເນາະ ບໍ່ປ່ວຍ. ແນມເຫັນໃກ້ໆ ເພິ່ນເປັນຫາດດອນຈັນ ຝັ່ງໄທ ຕົງນີ້ຝັ່ງລາວເຮົາ ແຄມຂອງວຽງຈັນໃນຕອນສວຍທຸກຄົນ. ໂອ້ ແຈ້ງດີ ແຕ່ລະເທື່ອເຮົາມາຖ່າຍແຕ່ຕອນແລງເລີຍ. ມີຄະລືຫາດເຈົ້າ. ຮ້ອນເອົາ ຂະໜາດຢູ່ແຄມນ້ຳໄດ໋ນີ້ຍັງຮ້ອນ. ເບື້ອງຊ້າຍມືນີ້ເຮົານີ້ ມືດໆດຳໆແທ້ ຟ້າຝົນນີ້ ສີຟ້າແທ້ ສອງຈິດສອງໃຈເວີຍ ແດດແດ່ຝົນແດ່ ຄືຝົນຊິຕົກແດ່ ຄືຟ້າຊິແຈ້ງແດ່. ຂາວຂຽວ. ໄປນັ່ງຢູ່ສວນນັ້ນນະ ເຈົ້າອະນຸວົງ ອັນເມື່ອກີ້ນີ້ອອກໄປຊອດນັ່ງຢູ່ຄຽງຂອງ ລົງໄປນັ່ງແປັບດຽວນີ້ ມັນຮ້ອນເອົາຢູ່ຫັ້ນ ມັນລຸກ ບ່ອນນັ້ນມັນມີນະ ມັນເປື້ອນເດ້ ກໍເລີຍຂຶ້ນມາຕົງນີ້ ພັກດຽວໄດ້ໂລະ ໃຫ້ມັນສົມໃຈ ດົນໆຈັ່ງພັກເອົາກໍໄດ້ວຽກ. ຮ້ານນີ້ຕອນສວຍນີ້ເປັນປະມານນີ້ ຍັງບໍ່ໄດ້ເປີດເດ້ ບໍ່ຄືເຮົາມາຕອນແລງເດ້. ສາວຂີ່ລົດຈັກ ໂອ້ ໃສ່ເສື້ອສອງຊັ້ນ ຮ້ອນເດ້ ໂອ້ ຜິວ ເອົາລະປານີ້ເລີຍ ກາງໄດ້ເລີຍ ຕາແຕ່ເຊົ້າພຸ້ນນະ ເລາະແຕ່ເຊົ້າ. ຮ້ອນ. ປະມານນີ້ກ່ອນທຸກຄົນເດີ ໄວ້ພົບກັນໃນຄລິບຖັດໄປ ຍາວສົມຄວນລະ. ນີ້ເຈົ້າຂົນເຄື່ອງ ຮ້ອນ ຂົນໄປພຸ້ນ ໄປຕະຫຼາດ. ນີ້ເປັນລໍ້ແບບເຂົາເຈົ້າເອົາມາ.